ຫຶ? ຂອງເຂົາໃຫ້ ເຂົາເອົາໃຫ້. ໂດຍ. ແຫຼະ ພີ່ນ້ອງເອີຍເນາະ ແບບວ່າ ໝຸ່ນເບິດນະ ພີ່ນ້ອງເອີຍເນາະ ເປັດຂອງຄົນເພິ່ນບໍ່ໃຊ້ເດ້ ປີນະ 14 ປີ. ອໍ ກໍເອົາຜົວແຕ່ນ້ອຍແທ້. ຄັບ ຫັກໝົດເລີຍ. ບ່ອນເຊົາຕົວນັ້ນກໍຢາກຫັກເລີຍ. ບໍ່? ໂດຍ. ອໍ ແລ້ວບໍ່ກ້າຢູ່ຕອນລົມອັນ ໂອ້ ລົມມານີ້ເພິ່ນນວນໆເລີຍເນາະ. ໄປ ພີ່ນ້ອງເອີຍເນາະ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນເດີພີ່ນ້ອງເດີເນາະ. ຕອນນີ້ເຮົາກໍຢູ່ເຮືອນຊານນ້ອງເລີມເນາະ ພີ່ນ້ອງເນາະ ແຕ່ວ່າບ່າວຍາວຊິໄປເບິ່ງອັນຄອບຄົວໜຶ່ງພີ່ນ້ອງເອີຍ ທີ່ບໍ່ຕຽງຖ່າຍທຳຄືກັນນັ້ນແຫຼະພີ່ນ້ອງເອີຍ. ພໍດີທາງບ່າວເຈັບເນາະ ບ່າວອານຸງພີ່ນ້ອງ ໃຫ້ໄປຖ່າຍທຳເບິ່ງເນາະ ຊິໄດ້ມີຫຍັງເພິ່ນເຮັດເພິ່ນຊ່ອຍ ນີ້ກໍຂຶ້ນຢູ່ກັບບຸນວາສະໜາໄຜສະໜາມັນເນາະ ພີ່ນ້ອງເອີຍ. ທາງໝູ່ເຮົາກໍບໍ່ກາຣັນຕີໄດ້ເນາະ ວ່າມີຄອບຄົວໜຶ່ງທີ່ທຸກຍາກ ອາໄສດິນເພິ່ນຢູ່ຄືກັນເນາະ ແລ້ວກະຫຍັງ ບໍ່ມີເຂົ້ານ້ຳຈຳປາກິນນີ້ແຫຼະພີ່ນ້ອງເນາະ ທຸກຍາກ ວ່າງ່າຍໆກັນເນາະ. ພີ່ນ້ອງເອີຍ ສະບາຍດີທາງ ສະບາຍດີ ບ່າວເຈັບເນາະ ພີ່ນ້ອງ ບໍ່ແມ່ນນະເນາະ ບ່າວຕູນ ບ່າວຕູນ ພີ່ນ້ອງເອີຍ. ອັນນີ້ຕູນທາງພາກໃຕ້ເນາະ. ໂດຍໆ ເອົາໜ້ອຍໜຶ່ງກ່ອນ ຢ່າລືມຝາກຕິດຕາມແດ່ເດີ ຊ່ອງບ່າວຕູນເດີ. ແຕ່ກີ້ເປັນບ່າວຕູນ ດຽວນີ້ກໍເປັນຊື່ຊ່ອງກໍອາຕູນ Channel ເປັນພາສາໄທເດີ. ເອົາ ຂອບໃຈເດີ. ຄືບໍ່ໃສ່ບ່າວຕູນຄືເກົ່າໂລດ? ມັນຄົ້ນຫາບໍ່ເຫັນ. ບໍ່ ອັນຊື່ຊ່ອງຫັ້ນນະ. ຊື່ຊ່ອງໂຕໃດນີ້ນະບໍ່? ແມ່ນ ກະເທີນແຫຼະ. ໃສ່ອາຕູນເລີຍ. ຢ້ານໂຕເກົ່ານັ້ນ ເຈົ້າຍົກເລີກແລ້ວບໍ່? ຍັງໆ. ແລ້ວເປັນຫຍັງ ຊ່ອງເປັນຫຍັງຫັ້ນນະ? ຊ່ອງໂຕເກົ່າ ອັນແບບວ່າ ເວລາຄົ້ນຫາຊ່ອງນະ ບໍ່ເຫັນເລີຍນະ. ຄັນເຫັນແລ້ວເຫັນຄລິບເລີຍ ເພາະວ່າເຮົາໄດ້ຂຽນໄວ້ໃນຫົວຂໍ້ ໃນຫົວຂໍ້ຂອງຄລິບ ມັນກໍອອກມາ ແຕ່ບໍ່ເຫັນຮູບຊ່ອງເລີຍ ບໍ່ເຫັນຊ່ອງ. ບໍ່ເຫັນຄລິບ? ເຫັນຄລິບແຕ່ບໍ່ເຫັນຊ່ອງ. ເອົ້າ ຄວາມໝາຍຫັ້ນນະ ເຫັນແຕ່ຄລິບ ເພາະວ່າເຮົາເຄີຍ ໃນຫົວຂໍ້ຊ່ອງເຮົາໄດ້ຂຽນໄວ້ ບ່າວຕູນ ກໍເຫັນຄລິບເລີຍ ແຕ່ວ່າບໍ່ເຫັນໂຕຊ່ອງຫັ້ນນະ ໂຕຊ່ອງໂຕອັນນັ້ນນະບໍ່ເຫັນ. ເຫັນຄລິບຢູ່? ເຫັນຄລິບ. ເອົ້າ ມັນ ແຕ່ບໍ່ເຫັນຊ່ອງ. ມັນບໍ່ເປັນ ມັນເປັນຫຍັງບັດນີ້? ຈັ່ງວ່າ ຄັນຄົນແບບເຂົາບໍ່ໄດ້ຕິດຕາມເຮົານີ້ ເຂົາຄົ້ນຫາບໍ່ເຫັນເລີຍ. ອໍ ແມ່ນ ຄ້າຍໆມັນວ່າປິດການມອງເຫັນໄປເລີຍບໍ່? ແມ່ນ ຄ້າຍໆແບບນັ້ນ. ອໍ ຖ້າຄົນໃດຕິດຕາມນີ້ ເຮົາຈະເຫັນ ແຕ່ເຫັນເປັນຄລິບ ບໍ່ໄດ້ເຫັນເປັນຊ່ອງ. ນັ້ນລະ ນັ້ນລະ. ອໍ ເອົາ ພີ່ນ້ອງເອີຍເນາະ ກະຝາກຕິດຕາມລາວນຳແດ່ ພີ່ນ້ອງເອີຍ ທາງລາວໃຕ້ເນາະ. ໂດຍ ອາຕູນເນາະ. ແມ່ນ ອາຕູນ Channel. ແຕ່ກີ້ນະບ່າວຕູນ ພີ່ນ້ອງເອີຍເນາະ ອັນນີ້ອາຕູນທາງພາກໃຕ້ ພີ່ນ້ອງ. ໂດຍ ອາຕູນຢູ່ເຊໂປນກະມີຄືກັນ ພີ່ນ້ອງເອີຍເນາະ. ຈັກຢູ່ບໍ່ບ່າວຕູນ? ຈັກໆ ເຄີຍເບິ່ງຢູ່. ທ່ານປ້ອງ Channel ເນາະ. ແຕ່ວ່າດຽວນີ້ລາວປ່ຽນເປັນພໍ່ທ່ານປ້ອງ. ແມ່ນໆໆ. ຊ່ອງນ້ອງ ຄັນຄົ້ນຫານີ້ ບ່າວຕູນນີ້ບໍ່ໄດ້ອອກເດ້ ຂອງນ້ອງເດ້ ອອກຂອງພໍ່ທ່ານປ້ອງຫັ້ນ. ແຕ່ຂອງລາວ ເອົ້າ ຊ່ອງລາວມັນດັນກວ່າເດ້. ແມ່ນໆໆ. ຊ່ອງຂອງລາວມັນດັນກວ່າໄດ໋ ມັນລະ ເພິ່ນຜູ້ຕິດຕາມເພິ່ນ ແມ່ນໆ ຜູ້ຮັບຊົມກໍແບບວ່າເລີ່ມມີກວ່າແລ້ວເນາະ ເຮົາຊ່ອງໃໝ່ ພີ່ນ້ອງເອີຍເນາະ. ເອົາ ຝາກຕິດຕາມ ພີ່ນ້ອງເອີຍເນາະ ກະຮ່ວມງານກັນຄັ້ງແລກເນາະ ມາຫຼາຍມື້ແຫຼະ ພີ່ນ້ອງເອີຍ ແຕ່ວ່າລາວກະຮູ້ສຶກວ່າເຮັດວຽກຢູ່ອັນຣີສອດເນາະ. ແມ່ນ ຢູ່ຣີສອດ ເຮັດວຽກປະຈຳຢູ່ຫັ້ນ. ກໍຍັງເຮັດ ຍັງມາເຕັມທີ່ບໍ່ໄດ້ ພີ່ນ້ອງເອີຍ ຍັງປະງານຫຼັກງານຫຍັງບໍ່ໄດ້ເນາະ. ແລ້ວມາຖາມເລື່ອງຄອບຄົວນີ້ໜ້ອຍໜຶ່ງບັດນີ້ເນາະ. ໄດ້. ອັນເປັນຈັ່ງໃດເລື່ອງລາວເພິ່ນ ອັນ ລາວຊື່ຫຍັງ? ຄອບຄົວນີ້ຊື່ຊິມ. ຊື່ນ້ອງຊິມ. ແມ່ນ ນ້ອງຊິມ. ແລ້ວກະນີ້ໃດ ຄືວ່າມາອາໄສທີ່ເພິ່ນຢູ່ເພິ່ນຫຍັງບໍ່? ແມ່ນ ຈາກທີ່ທີມງານອາຕູນ ແລ້ວກະບ່າວນົງ ບ່າວເຈັບນີ້ໄດ້ມາ ເຄີຍມາຖ່າຍ ກໍຈາກການສຳພາດ ແລ້ວກໍໃຫ້ຂໍ້ມູນຫັ້ນນະ. ດິນນີ້ແມ່ນດິນເຂົາ ແລ້ວກໍເຮືອນແມ່ນເຮືອນຄົວເຂົາ. ໂອ້ ຢູ່ເຮືອນຄົວເຂົາຫັ້ນນະ ນັ້ນນະ. ເອົາ ຊະ ໂອເຄ ຊະ ບ່າວເຈັບ ອັນ ມີແຕ່ຈະເອີ້ນບ່າວເຈັບບາດນີ້ ທາງບ່າວຕູນເນາະ. ພີ່ນ້ອງເອີຍ ຂໍໂທດຫຼາຍໆ ດຽວບ່າວຍາວຊິເຂົ້າໄປສຳພາດລາວ ພີ່ນ້ອງເອີຍເນາະ. ຊິໄດ້ຫຼືຊິບໍ່ໄດ້ນີ້ກໍຂຶ້ນຢູ່ກັບບຸນວາສະໜາເພິ່ນ ພີ່ນ້ອງເນາະ. ຄືເຮົາຖ່າຍທຳມາກະຫຼາຍຄອບຄົວ ພີ່ນ້ອງເອີຍເນາະ ກໍບໍ່ໄດ້ໝາຍຄວາມວ່າຊິໄດ້ເບິດທຸກຄອບຄົວເດ້ເນາະ. ແມ່ນໆ ກໍແລ້ວແຕ່ບຸນວາສະໜາໃຜສະໜາມັນ ພີ່ນ້ອງເອີຍເນາະ. ກໍວ່າເພິ່ນໄດ້ກໍດີເນາະ ພີ່ນ້ອງເອີຍ ແຮງຍິນດີແຫຼະ ເຂົ້ານ້ຳຈຳປາກໍແຮງດີແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ອັນຫຍັງກະ ໄດ້ເຂົ້ານ້ຳຈຳປາກິນກໍ ໂອ້ ສາທຸ ພີ່ນ້ອງເອີຍເນາະ. ຫຼືວ່າບໍ່ໄດ້ຫຍັງກໍຂຶ້ນຢູ່ກັບບຸນວາສະໜານ້ອງເພິ່ນ ພີ່ນ້ອງເນາະ. ບຸນວາສະໜານ້ອງເພິ່ນເຮັດມາສ່ຳໃດກໍໄດ້ສ່ຳນັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າທາງພວກເຮົາກໍບໍ່ເຖິງວ່າຄົນລ່ຳຄົນລວຍ ພີ່ນ້ອງເອີຍເນາະ, ມາໃນນາມສະພານບຸນ ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ. ຂຶ້ນຢູ່ກັບບຸນວາສະໜານ້ອງເພິ່ນ ກໍບໍ່ຢາກໃຫ້ເພິ່ນມີຄວາມຫວັງກັບເຮົາຫຼາຍ ພີ່ນ້ອງເອີຍເນາະ. ໄປຊະ ໂອເຄເດີຊະເດີເນາະ, ດຽວຂ້ອຍຊິໄປຄຸຍກັບນ້ອງເພິ່ນກ່ອນກໍໄດ້ເນາະ. ສະບາຍດີເດີຊະເດີເນາະ. ເອົາ ຢູ່ໃສນະ? ສະບາຍດີ ສະບາຍດີ. ຢູ່ເທິງເຮືອນບໍ່ນະ? ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍມີຂາຢູ່ເນາະ ໄດ້ຢູ່ຂ້ອຍນະ. ໄປ ຂຶ້ນໄດ້ບໍ່? ຂຶ້ນໄດ້ຢູ່ເນາະ. ລູກນອນບໍ່ ຫຼືວ່າລູກກິນນົມ? ລູກກິນນົມ ບໍ່ສະບາຍ. ລູກບໍ່ສະບາຍ. ໂອ້ ເດັກນ້ອຍບໍ່ສະບາຍຫຼາຍ ພີ່ນ້ອງເອີຍ ຊ່ວງນີ້ເນາະ. ນ້ອງແຣັບເຕີກໍຕອນເວັນບັດຄືວ່າໄຄແດ່ ພີ່ນ້ອງເອີຍ, ຕອນກາງຄືນບັດ ໂອ້ຍ ພີ່ນ້ອງເອີຍເນາະ. ນັ່ງບໍ່ໄດ້ເລີຍບໍ່? ບໍ່. ນັ່ງແລ້ວໄຫ້ເລີຍບໍ່? ໂດຍ. ຄຳນັ່ງນີ້ໄຫ້ເລີຍ. ຜູ້ຍິງຄືຜູ້ຊາຍນະ? ຜູ້ຊາຍ. ຜູ້ຊາຍບໍ່? ໂດຍ. ຊິບໍ່ຮັກບໍ່ນ້ອງ? ຮະ? ແມ່ນບໍ່ລະ? ຂ້ອຍຍັງຂາຫັກເລີຍຂ້ອຍ ອຶບ. ເອົາ ພີ່ນ້ອງເອີຍ ເອົາ ຄືແປນແທ້ເຮືອນເຈົ້າເນາະ ພີ່ນ້ອງເອີຍ. ແປນໂປ່ງໆຢູ່. ອັນນີ້ໝ່ອງທີ່ຢູ່ທີ່ນອນລາວເນາະ ພີ່ນ້ອງເອີຍ. ປ້າ ທີ່ນອນເຈົ້າໄປເອົາມາແຕ່ໃສນີ້ສາວ? ຂອງເຂົາໃຫ້. ຫຶ? ຂອງເຂົາໃຫ້. ເຂົາເອົາໃຫ້. ໂດຍ. ແຫຼະ ພີ່ນ້ອງເອີຍເນາະ ແບບວ່າ ໝຸ່ນເບິດນະ ພີ່ນ້ອງເອີຍເນາະ. ເປັນຂອງຄົນເພິ່ນບໍ່ໃຊ້ເດ້ ເພິ່ນເອົາໃຫ້ເນາະ. ມັນໂຍກໄປເບິດແລ້ວບໍ່? ໂດຍ. ອອກໄປເບິດແລ້ວເນາະ. ລູກຜົວໄປໃສເບິດ? ຜົວໄປເຮັດວຽກ. ຜົວໄປເຮັດວຽກໃສນະ? ຢູ່ຫ້ວຍກະປຸ້ຍ. ຢູ່ຫ້ວຍຕະປຸ້ນ? ກະປຸ້ຍ. ກະປຸ້ຍ. ໂດຍ. ເພິ່ນຊິເຮັດວຽກຫຍັງ? ເສຍຫຍ້າ. ເສຍຫຍ້າ. ອໍ ຕອນແລງເພິ່ນມາບໍ່? ໂດຍ. ອໍ ເຈົ້ານີ້ຊື່ນ້ອງ ຊິມ. ຊິມບໍ່? ອາຍຸຈັກປີແລ້ວ? 20 ປີ. 20 ປີ. ໂດຍ. ໂອ້ ຄືວ່າມາອາໄສທີ່ທາງເພິ່ນຢູ່ນີ້ແມ່ນບໍ່? ໂດຍ. ທີ່ໃຜ? ຂອງແມ່ຍ່າ. ຂອງແມ່ຍ່າ. ໂດຍ. ອໍ ແມ່ຍ່າຂອງແມ່ຜົວນີ້ບໍ່? ໂດຍ. ໂອ້ ກໍຍັງໄຄຢູ່ ເປັນຂອງປູ່ຂອງຍ່າເນາະ. ເພິ່ນກໍບໍ່ໄດ້ໄລ່ບໍ່ຫຍັງອອກລະຫວາ? ບໍ່. ໄຄຢູ່ຊະເນາະ. ແຕ່ວ່າເຮືອນນີ້ເປັນເຮືອນຄົວບໍ່? ໂດຍ ເຮືອນຄົວເຂົາໃຫ້. ອອກເຮືອນເນາະ ວ່າງ່າຍກະພີ່ນ້ອງເອີຍເນາະ. ກໍຍັງໄຄຢູ່ພີ່ນ້ອງເອີຍ. ກິນເຂົ້າກິນນ້ຳເດ້? ກິນແລ້ວ. ຈາເລັບ. ກິນແລ້ວ. ແມ່ນບໍ່? ໂດຍ. ຈາເລັບພີ່ນ້ອງເອີຍເນາະ ທາງນີ້. ໄດ້ຫຍັງກິນມື້ນີ້? ມີປາກະປ໋ອງ. ປາກະປ໋ອງບ່າວຕຸ້ຍໆເອົາໃຫ້ບໍ່? ໂດຍ. ໂອ້ ພໍໂມງລາວກໍຈົນໄປເບິດແລ້ວພີ່ນ້ອງເອີຍເນາະ. ຂາດໝົດແລ້ວ. ຍຸງຍັງເຂົ້າໄດ້ຄືເກົ່າໄດ້ນີ້ເນາະ? ໄດ້. ຍຸງອີ່ຫຍັງກໍເຂົ້າຄືເກົ່າພີ່ນ້ອງເອີຍ. ຄັນວ່າລົງຕາລາງນີ້ໄດ້ບໍ່? ໄດ້. ໄດ້ບໍ່? ແຕ່ວ່ານັ່ງນີ້ບໍ່ໄດ້ເນາະ? ໂດຍ. ນັ່ງນີ້ໄຫ້ໄດ້ບໍ່? ໂດຍ. ລູກລາວໄຫ້ພີ່ນ້ອງເອີຍເນາະ. ລູກລາວບໍ່ສຳບາຍ. ຄັບ ມັນສັ່ງບໍ່ອົບອ້າວນະ ມັນສັ່ງບໍ່ເຢັນເນາະ. ມັນສັ່ງບໍ່ຮ້ອນເນາະ. ຮ້ອນຢູ່ພີ້ເພິ່ນວ່າແນວໃດເກາະ? ອາໂຕະ. ອາໂຕະ. ໂດຍ. ດຽວບ່າວຍາວຕັ້ງກ້ອງແປັບໜຶ່ງ. ຜູ້ຊາຍຕິລູກເຈົ້າຕິ? ໂດຍ. ຈັກປີແລ້ວ? 7-8 ເດືອນ. 7-8 ເດືອນ. ເອົ້າ ຍັງບໍ່ຮອດປີບໍ່? ຍັງ. ອໍ ສະບາຍດີເດີພີ່ນ້ອງເດີ ອີກລອບໜຶ່ງເນາະ. ມາສຳພາດນ້ອງຊິມ ເພິ່ນກະເປັນຜູ້ທີ່ເພິ່ນລຳບາກຄືກັນເນາະພີ່ນ້ອງ ເປັນອີກຄອບຄົວໜຶ່ງ. ເວລາຝົນຕົກມາມື້ວານນີ້ເປັນຈັ່ງໃດ? ມັນຮົ່ວບໍ່? ຮົ່ວບໍ່? ຮົ່ວ. ຍາມໜາວເດ້? ໜາວ ຍາມໜາວກໍຮ້ອນ ມັນລົມພັດເຂົ້າ. ຍາມໜາວກໍໜາວຊີ້ເນາະ. ໂດຍ. ຍາມຝົນຕົກບັດຮົ່ວ. ໂດຍ. ຍາມໜາວບັດໜາວ ພີ່ນ້ອງເອີຍເນາະ. ຍາມຮ້ອນກໍຮ້ອນເກີນນີ້ ເຮົາເບິ່ງນີ້. ທາງນີ້ຊິບໍ່ຄ່ອຍຮ້ອນປານໃດເນາະ. ຮ້ອນ ຍາມຮ້ອນຮ້ອນ. ຍາມນີ້ໄດ້ຮ້ອນເນາະ. ໂດຍ. ແຕ່ວ່າຊິບໍ່ປານໃດ. ມາຢູ່ກັບຜົວຈັກປີແລ້ວນີ້? ໄດ້ 8 ປີ. ໂອ້ ເອົາຜົວໄດ້ຈັກປີນະ? 14 ປີ. ອໍ ກໍເອົາຜົວແຕ່ນ້ອຍແທ້. ຄ່າດອງເທົ່າໃດ? ບໍ່ມີ. ເອົ້າ ບໍ່ມີຄ່າດອງເລີຍ? ບໍ່. ມາຢູ່ນຳອັນຄວາມຮັກຄວາມແພງກັນຊື່ເນາະ. ໂດຍ. ເຈົ້າມາແຕ່ບ້ານໃດນະ? ບ້ານໜອງຕາໄກ່. ມາຢູ່ນຳແມ່ຍ່າເນາະ. ໂດຍ. ຮີດຄອງເພິ່ນທາງນີ້ຄືກັນ ພີ່ນ້ອງເອີຍ. ສະໄຕລ໌ດຽວກັນກັບທາງເຊໂປນເນາະ. ມີລູກຈັກຄົນ? ສາມ. ສາມຄົນນີ້ກໍແມ່ນບໍ່ຜູ້ນີ້? ໂດຍ. ໂອ້ ຜູ້ໃຫຍ່ຈັກປີຜູ້ໃຫຍ່ນະ? ຜູ້ໃຫຍ່ 10 ປີ. ຜູ້ໃຫຍ່ນະ 10 ປີ. ຜູ້ຍິງຜູ້ຊາຍ? ໝົດຜູ້ຊາຍ. ຜູ້ຊາຍເບິດເລີຍ? ໂດຍ. ໝານຜູ້ຊາຍເນາະເຈົ້າເນາະ ແບບດຽວກັບຂ້ອຍເລີຍ. ຂ້ອຍກໍໝານຜູ້ຊາຍຄືກັນ ສອງຄົນແຫຼະ ຍັງຜູ້ຊາຍຢູ່ຂ້ອຍກໍໄດ້ ເຮັດບໍ່ເປັນພີ່ນ້ອງ. ເອົາໆ ເມື່ອຄືນນີ້ຝົນຕົກນີ້ພີ່ນ້ອງ ຄາບອັນນ້ຳເຕັມຢູ່ເນາະ. ບ່ອນນອນກໍປຽກເບິດ. ບ່ອນນອນ ອັນທີ່ເຈົ້ານອນນະປຽກເບິດບໍ່? ໂດຍ. ນອນໃສສະບັດນີ້? ນອນຫັ້ນເລີຍຕິ? ນອນນອກນີ້. ຫຍັບອອກມາບໍ່? ໂດຍ. ຫາໝ່ອງໃດທີ່ມັນບໍ່ປຽກແລ້ວເນາະ. ບໍ່ມີມຸ້ງໝົດ ຍຸງກັດ. ຍຸງກັດບໍ່? ໂດຍ. ໃຄແຕ່ວ່າດີທີ່ທາງນີ້ເປັນຂອງປູ່ຂອງຍ່າເນາະ. ໂດຍ. ໃຄຢູ່ກໍພີ່ນ້ອງເອີຍເນາະ ຮ້ອນອ້າວເນາະ. ມື້ນີ້ກໍຝົນຕົກແຮງບໍ່ເມື່ອຄືນທາງເຈົ້າ? ແຮງ. ອັນໄມ້ນີ້ໃຊ່ໄມ້ໃຜ? ໄມ້ເຈົ້າບໍ່? ບໍ່ ໄມ້ເຂົາ. ນ້ອງບໍ່ມີໄມ້. ນ້ອງເຈົ້າບໍ່ມີໄມ້. ໂດຍ. ຢາກໄດ້ເຮືອນງາມຄືເຂົາ ແຕ່ບໍ່ມີໄມ້. ຈ້າ ຈ້າ ເປັນແນວໃດຄືໄດ້ຮ້ອນຕະຫຼອດນັ້ນນີ້? ບໍ່ຢູ່ເລີຍບໍ່? ບໍ່ ໂຕລາວຮ້ອນ. ເອົາຢາໃຫ້ລູກກິນລະບໍ່? ບໍ່ມີເງິນຊິຊື້. ບໍ່ມີເງິນຊິຊື້ຢາໃຫ້ລູກກິນ. ໂດຍ. ບໍ່ວ່າເງິນຜົວໄປຮັບຈ້າງເດ້ຊະ? ບໍ່ມີ ເພິ່ນບໍ່ໄດ້ຮັບຈ້າງແບບນີ້ ມີແຕ່ໄປເຮັດເສຍຫຍ້າຢູ່ຫ້ວຍກະໂພຍ. ເອົ້າ ເພິ່ນກໍໃຫ້ເງິນຢູ່ບໍ່ແມ່ນບໍ່? ເພິ່ນໃຫ້ເງິນຮັບຈ້າງຢູ່ບໍ່ແມ່ນບໍ່? ເສຍຫຍ້າ. ເສຍຫຍ້າເຮົາເອງ. ອໍ ເຈົ້າໄປເຮັດຂອງເຈົ້າເອງບໍ່? ໂດຍ. ຢູ່ພີ້ບໍ່ໄດ້ມີວຽກມີຫຍັງເຮັດບໍ່? ວຽກຮັບຈ້າງ. ບໍ່ ດຽວນີ້ເຂົາບໍ່ໄດ້ຈ້າງ ມີແຕ່ຍາມເກັບກາເຟນີ້. ກໍຄີງຮ້ອນມັນກໍຕ້ອງກິນຢາແຫຼະເນາະ ພີ່ນ້ອງເອີຍ. ຄີງຮ້ອນຄີງຫຍັງກໍຕ້ອງກິນຢາ ສຳຄັນແຫຼະເລື່ອງຫືດເລື່ອງຢານີ້ເນາະ. ຢາກມີຕົ້ນທຶນເງິນຫຼາຍຢູ່ພີ່ນ້ອງ ຊື້ມາແຈກເນາະ. ເພາະວ່າຍາມເພິ່ນ ເພິ່ນນີ້ບໍ່ສະບາຍແລ້ວ ພໍໄດ້ມາແຈກຈ່າຍໃຫ້ເພິ່ນເນາະ. ແຕ່ລະມື້ເຈົ້າໄປເຮັດຫຍັງຈ້າ? ບໍ່ເປັນໄປໃສ ມີແຕ່ເບິ່ງລູກຢູ່ເຮືອນ. ມີແຕ່ຜົວຫາກິນບໍ່? ໂດຍ. ຈ້າ ຈ້າ ມີແຕ່ຜົວຫາຢູ່ໃຫ້ກິນເນາະ ພີ່ນ້ອງເອີຍ. ຜົວຈັກປີຜົວເຈົ້າ? ບໍ່ຮູ້. ສ່ຳກັນນີ້ບໍ່? ອາຍຸຕົ້ນດຽວກັນນີ້ບໍ່? ໂດຍ. ບັດເຂົ້ານ້ຳຈ້ຳປາເຈົ້າເອົາມາໃສກິນ? ມີແຕ່ຫາຜັກ ຫາຂາຍ ຫາຂອງ. ຫາຜັກ. ໂດຍ. ເຂົ້າເດ້? ໂດຍ. ເອົາໄປຂາຍບໍ່ ຫຼືວ່າໄປແລກ? ໄປແລກເອົາ. ໄປແລກໃນບ້ານໃນເມືອງນີ້ບໍ່? ໂດຍ. ເອົ້າ ບັດປູ່ຍ່າເດ້ຊະ ບໍ່ໄດ້ມີບໍ່ຊະ ໄຮ່ນາຕາກະ ເຂົ້ານ້ຳຈ້ຳປາ? ບໍ່. ເພິ່ນກໍຊື້ກິນຄືກັນບໍ່? ໂດຍ. ມີເອົາໄວ້ໃຫ້ແຕ່ບໍ່ກຸ້ມ. ເພິ່ນໄດ້ຈັກສອບແຕ່ລະປີ? ປະມານໄດ້ 10 ປາຍສອບ. 10 ປາຍສອບ ບໍ່ພໍກິນແລ້ວເນາະ. ໂດຍ. ທັງປູ່ທັງຍ່າອີກເນາະ. ໂດຍ. ກຸ້ມຢູ່ກຸ້ມກິນດອກພີ່ນ້ອງເອີຍ. ເອົາ ເປັນສູ້ໆນະ ເປັນກຳລັງໃຈໃຫ້ເຈົ້າເນາະ. ເຮົາຊື່ວ່າບ່າວຍາວເດີ. ໂດຍ. ເປັນໝູ່ບ່າວຕຽງເນາະ. ບ່າວຕຽງມາຫາສຳພາດເຈົ້າແລ້ວຫວາ? ມາແລ້ວ. ເຄີຍສຳພາດແລ້ວເນາະ. ໂດຍ. ເພິ່ນຖາມຫຍັງຄືວ່າໃຫ້? ບໍ່ຈື່. ບໍ່ຈື່. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ເພາະວ່າລູກລາວບໍ່ຢູ່ເນາະ ພີ່ນ້ອງ ລູກລາວໄຂ້ວ່າຊັ້ນເນາະ. ລູກສາມຄົນນະເນາະ. ໂດຍ. ເອົາອີກບໍ່ລູກ? ບໍ່. ພໍລະບໍ່? ພໍ. ແຮງເອົາລູກຫຼາຍ ແຮງທຸກຫຼາຍສາວເອີຍເນາະ. ແມ່ນ. ບໍ່ໄດ້ວ່າເອົາລູກ ເພິ່ນຊິມານີ້ບໍ່? ບໍ່. ບໍ່ແມ່ນເພິ່ນມານີ້ບໍ່? ບໍ່ແມ່ນ. ເພາະວ່າເອົາລູກຫຼາຍແຮງທຸກຫຼາຍ. ໂດຍ. ແມ່ນບໍ່ ຜົວເຈົ້າບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຄ່ຳໂພດລະມາ. ອັນລາວໄປເສຍຫຍ້າ ເສຍຫຍ້າມັນບໍ່? ໄຮ່ລັອກ ລາວເສຍ. ຮະ? ລາວໄປເສຍຫຍ້າໄຮ່ລັອກ. ເສຍຫຍ້າອີ່ຫຍັງເກາະ? ເສຍຫຍ້າໄຮ່ລັອກ ລາວເສຍ. ບັດແລ້ວເສຍຈູດ ບັດແລ້ວຈູດ ເຮົາຊິປູກເລີຍ. ໂອ້ ໄປເສຍຫຍ້າອັນໄຮ່ທຳມະດານີ້ບໍ່? ໂດຍ. ຍັງບໍ່ໄດ້ແບບວ່າເສຍຫຍ້າຫຍັງຊ້ຳເນາະ. ໂດຍ. ກຳລັງຖາງນະບໍ່? ໂດຍ. ຖາງແລ້ວຊິເຮັດນະ ຊິປູກຊິຝັງເນາະ ພີ່ນ້ອງເນາະ. ເອົາ ກະຖາມໄຖ່ຖາມຂ່າວ ລາວກະຢູ່ບ້ານດຽວກັບນ້ອງເລີມ ພີ່ນ້ອງເອີຍ. ເຈົ້າເປັນຫຍັງກັນບໍ່ກັບນ້ອງເລີມ? ເປັນພີ່ນ້ອງກັນ. ພີ່ນ້ອງກັນບໍ່? ໂດຍ. ໃຜເປັນເອື້ອຍເປັນນ້ອງ? ຂ້ອຍແຫຼະ. ເຈົ້າເປັນເອື້ອຍບໍ່? ໂດຍ. ຊື້ເຂົ້າກິນຕິ ຈັກເຮືອນຈັ່ງເບິດ ຈັກຮອດບໍ່ສອບ ບໍ່ເບິດດອກເນາະ ສາມຄົນນຳລູກນຳຄົນນະ. ໂດຍ. ຄືຊິບໍ່ເບິດດອກຕິບໍ່? ບໍ່ ສອບໜຶ່ງ. ສອບໃຫຍ່ນີ້ບໍ່ເບິດດອກເນາະ. ບໍ່ ເດືອນໜຶ່ງນີ້ກິນພໍປານໃດດອກ ພີ່ນ້ອງເອີຍເນາະ. ສາ ຈັກປີແລ້ວອັນນີ້ ເຮືອນຫຼັງນີ້? ບໍ່ຮູ້ຄືກັນ. ຢ້ານກ່ອນເຈົ້າມາ ເຈົ້າເຫັນເລີຍບໍ່ ເຈົ້າມາຢູ່ກັບຜົວນີ້? ເຫັນແລ້ວ. ໃຄແຕ່ວ່າມີປະຕູປະຕີເນາະ ພີ່ນ້ອງເນາະ. ໂດຍ. ປະຕູກັບປະຕູຫ້າງດອກ. ຕອນເຂົາໃຫ້ໂຕນີ້ກະຫັກໝົດແຫຼະ. ບ່ອນເສົາໂຕນັ້ນກະຢາກຫັກແຫຼະ. ບໍ່? ໂດຍ. ອໍ ແລ້ວບໍ່ກ້າຢູ່ຕອນລົມອັນ ໂອ້ ລົມມານີ້ເພິ່ນນວນໆເລີຍເນາະ. ໂດຍ. ລົມມານີ້ເພື່ອນໄປເບິດ ພີ່ນ້ອງເອີຍເນາະ. ເອົາ ສາມີແຕ່ແນວນັ້ນແຫຼະ ທາງບ່າວຍາວເອງກໍບໍ່ ມາສຳພາດລາວ ເຮົາກໍບໍ່ໄດ້ມີເຄື່ອງມີຂອງເນາະ ບໍ່ໄດ້ມີອັນເຂົ້າຕົ້ມຂະໜົມ ມີມາປາກປ໋ອງຄັບ ພີ່ນ້ອງເອີຍເນາະ. ເພາະວ່າມາກໍຍັງບໍ່ໄດ້ມີຫຍັງ ພີ່ນ້ອງເອີຍ ຕົ້ນທຶນເຈົ້າຂອງເອງ ພີ່ນ້ອງເອີຍ ໃຈມັກເນາະ. ທາງບ່າວຍາວເອງກໍຈັກເຊົ່າຄ່າຫ້ອງ ບໍ່ຈັກຊື້ຢູ່ຊື້ກິນເດີນທາງ ພີ່ນ້ອງເອີຍເນາະ. ກໍວ່າຊິຊື້ເຄື່ອງເຂົ້າຂອງກໍພໍຊິໄດ້ຊື້ ພີ່ນ້ອງເອີຍເນາະ. ມີແຕ່ວ່າ ເອົາ ອັນນີ້ເປັນເງິນສ່ວນໂຕເຮົາເອງເດີ ເຮົາໃຫ້ ຂອບໃຈຫຼາຍໆເດີ. ລູກ ໃຫ້ລູກກໍໄດ້. ຂໍໃຫ້ລ່ຳໃຫ້ລວຍເດີ. ໂດຍ ຊື່ຫຍັງນີ້ນະ? ຊື່ທ້າວວາ. ທ້າວວາ. ໂດຍ. ໂອ້ ເອີຍ ມືມັນເປື້ອນເດີ ມີພະຍາດໄດ້ເງິນນະເນາະ. ລູກລາວບໍ່ຢາກສຳບາຍ ພີ່ນ້ອງເອີຍເນາະ. ໄປ ສາມີ ແຕ່ວ່າເຮົາຊິອອກໄປກ່ອນເດີ ຊະເດີ. ໂດຍ. ຢູ່ດີມີແຮງເດີ. ໂດຍ ຢູ່ດີມີແຮງຄືກັນ ສູ້ໆຄືກັນເດີເນາະ. ໂດຍ ຂໍໃຫ້ລ່ຳໃຫ້ລວຍເດີ. ໂດຍ ໂດຍ ລູກລາວຢາກໃຫ້ ພີ່ນ້ອງເອີຍເນາະ. ໄປ ໄປ. ສະ ພີ່ນ້ອງເອີຍເນາະ ເປີດພາບມາກໍມາຢູ່ກັບເຮືອນຊານຂອງນ້ອງເດີ ພີ່ນ້ອງເອີຍເນາະ. ລະຫວ່າງລໍຖ້າພໍດີ ພີ່ນ້ອງເອີຍເນາະ. ກະຫຼັກໆກໍແມ່ນຂາດຄ່າລົງຄ່າສ້າງເນາະ ຕອນນີ້ ສຳລັບເຮືອນຊານຂອງນ້ອງເລີມ ພີ່ນ້ອງເນາະ. ເສົາລາວກະ ໂອ້ ພີ່ນ້ອງເນາະ ຄົດເບິດແຫຼະເນາະ. ຝົນຕົກເນາະ ພີ່ນ້ອງເອີຍ. ເພາະວ່າກີ້ນີ້ກໍລູກລາວໄຫ້ ພີ່ນ້ອງ ລູກ ເວົ້າງ່າຍກໍຄືລູກລາວອັນບໍ່ຢູ່ ພີ່ນ້ອງເອີຍ. ທາງບ່າວຍາວກໍເລີຍຈົບຄລິບ ປິດຄລິບລົງໄວ້ກ່ອນເນາະ. ຢ້ານລູກລາວບໍ່ສະບາຍເນາະ ພີ່ນ້ອງເອີຍ. ບໍ່ມີເງິນຊື້ຢາກິນວ່າຊັ້ນ ພີ່ນ້ອງ. ທາງບ່າວຍາວເອງກໍເງິນບໍ່ຫຼວງບໍ່ຫຼາຍເນາະ ກໍມີແຕ່ຕົ້ນທຶນ ພໍໄດ້ຊ່ວຍເຫຼືອເບື້ອງຕົ້ນລ້ານ 20 40 50 ນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າບ່າວຍາວເອງກໍບໍ່ແມ່ນຄົນລ່ຳຄົນລວຍເດີ ພີ່ນ້ອງເດີເນາະ ຢ່າເຂົ້າໃຈຜິດເນາະ. ມີ FC ບາງຜູ້ບາງຄົນກໍວ່າ ຄືໃຫ້ໜ້ອຍແທ້ວ່າຊັ້ນ ພີ່ນ້ອງເນາະ. ກະໃຈນີ້ຫ້ວຍ ຢາກໃຫ້ລ້ານສອງລ້ານພຸ້ນແຫຼະ ພີ່ນ້ອງເນາະ. ຈິດໃຈນີ້ຫ້ວຍ ໄປຮອດພຸ້ນແລ້ວ ແຕ່ວ່າເຮົາເຮັດບໍ່ໄດ້ ພີ່ນ້ອງເນາະ. ເພາະວ່າຕົ້ນທຶນເຮົາກໍບໍ່ຫຼວງບໍ່ຫຼາຍ ພີ່ນ້ອງເນາະ. ເງິນດົງນຳເງິນເດືອນເຮົາກໍພໍໄດ້ແຕ່ຄ່າເດີນທາງ ຊື້ຢູ່ຊື້ກິນເນາະ ພີ່ນ້ອງເອີຍ. ໃຫ້ເພິ່ນຫຼາຍກະເຮົາເປັນທຸກ ພີ່ນ້ອງເອີຍເນາະ. ເອັນດູເຂົາ ເອັນເຮົາຂາດ ພີ່ນ້ອງເອີຍເນາະ. ແຕ່ວ່າຈິດໃຈເຮົາຢາກຊ່ອຍ ເຮົາເປັນໃນນາມສະພານບຸນ ພີ່ນ້ອງກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນຄລິບ ຜູ້ໃຫຍ່ເພິ່ນໃຈດີເຫັນຄລິບ ແລະເພິ່ນຢາກເຮັດຢາກຊ່ອຍເນາະ ພີ່ນ້ອງ. ອັນນີ້ຄືຈຸດປະສົງຂອງບ່າວຍາວເນາະ ພີ່ນ້ອງເອີຍ. ແລ້ວຜູ້ລາງຄົນກໍວ່າຕິ ໂອ້ຍ ມາກໍຊ່ອຍຫຍັງບໍ່ໄດ້ດອກ ວ່າຊັ້ນ ພີ່ນ້ອງເອີຍເນາະ. ແມ່ນ ພີ່ນ້ອງເອີຍ ເພາະວ່າບ່າວຍາວຍອມຮັບວ່າບ່າວຍາວມາກໍຊ່ອຍຫຍັງເພິ່ນບໍ່ໄດ້ ກໍບໍ່ໄດ້ກໍຫຼາຍ ບໍ່ໄດ້ກໍໜ້ອຍເນາະ ພີ່ນ້ອງເອີຍ. ບໍ່ໜ້ອຍກໍຫຼາຍ ພີ່ນ້ອງເອີຍເນາະ. ແລ້ວແຕ່ກຳລັງຂອງບ່າວຍາວ ພີ່ນ້ອງເອີຍ. ແລະຜູ້ລາງຄົນກໍຕິມາຢູ່ ພີ່ນ້ອງກໍເຫັນຢູ່ເນາະ. ບ່າວຍາວກໍອ່ານເບິດຄອມເມັນ ພີ່ນ້ອງເອີຍ. ບາງຄັ້ງບາງຄາວກໍເສຍໃຈຢູ່ ພີ່ນ້ອງເອີຍ ອົດເອົາເນາະ. ຮ້ອຍພໍ່ພັນແມ່ເພິ່ນກໍເວົ້າໄດ້ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບ່າວຍາວກໍຊິຂໍຈົບຄລິບ ປິດຄລິບ ກໍຝາກກັນເດີ ພີ່ນ້ອງເດີ. ມື້ອື່ນເນາະ ພີ່ນ້ອງເອີຍ ມື້ອື່ນເນາະ ມື້ອື່ນ ເດີນທາງພີ່ນ້ອງເອີຍ ຈັກຊິໄປຮອດພຸ້ນຈັກໂມງແຫຼະເນາະ. ຄຳໄດ້ເດີນທາງແຕ່ເຊົ້ານີ້ກໍຊິຮອດໄວຢູ່ພີ່ນ້ອງເອີຍ ຊ່ຳນີ້ຮອດແລ້ວໄຄຢູ່ພີ່ນ້ອງເນາະ. ຕາມທີ່ບ່າວເຈັບເວົ້ານີ້ ຫ້ວຍ ໄກດີວ່າຊັ້ນ ທັງໄກ ທັງລຳບາກເນາະ. ເອົາ ສຳລັບຄລິບນີ້ກໍໄປກ່ອນເດີພີ່ນ້ອງເດີ ເປັນຈັ່ງໃດໄປພົບພໍ້ກັບບ່າວຍາວໃນຄລິບໜ້າ. ຂໍຂອບບຸນຂອບຄຸນ ຢູ່ດີມີແຮງເບິດສູ່ທຸກຄົນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງ. ກະຊິຮອດສົງການແລ້ວ ພໍ່ແມ່ພີ່ນ້ອງເນາະ ກະເດີນທາງໄປໃສມາໃສກໍໃຫ້ລະມັດລະວັງເດີພີ່ນ້ອງເດີເນາະ. ຊ່ວງເທດສະການນີ້ຄ່ອນຂ້າງຈະອັນຕະລາຍເນາະພີ່ນ້ອງເອີຍ. ເອົາ ໄປກ່ອນພໍ່ແມ່ພີ່ນ້ອງ ສະບາຍດີເນາະ.